ຕອນນີ້ອາຍຸຈັກປີເກາະ? 25. ແລະບາງຄົນກໍເອີ້ນວ່າຄົນເຖົ້າແລ້ວບໍ່? ແມ່ນ. ອີ່ຫຼີເດ້ເນາະ. ແມ່ນ. ຢູ່ໃນເຂດບ້ານເຮົາ ຜູ້ບ່າວນີ້ອາຍຸ 15 16 ເຂົາເຈົ້າຈະໄປຫາລົມຜູ້ສາວອາຍຸ 13 14 ເນາະ ແລະອາຍຸ 20 ປາຍຄືເຮົາຫັ້ນນະ ຄືຊິບໍ່ມີຄົນລົມເລີຍເນາະ ຜູ້ບ່າວນີ້ເນາະ. ແມ່ນ. ບໍ່ມີໃຜຊິມາແວ່ເລີຍ ຖ້າຊິລົມເຮົາກໍມີແຕ່ອາຍຸ 40-50 ຂຶ້ນໄປແລ້ວເນາະ. ແມ່ນແຫຼະ. ແຕ່ຖ້າຢາກໄດ້ອັນຜູ້ບ່າວອາຍຸ 18 19 ນີ້ ເຂົາບໍ່ລົມແລ້ວ ເຂົາກໍໄປຫາລົມຜູ້ສາວອາຍຸ 14 15 ພຸ້ນແຫຼະ ເນາະ ສາວປານເນາະ. ໂດຍ. ໂອເຄອະ. ໂດຍ ຂອບໃຈ. ໂດຍ ຂອບໃຈຫຼາຍໆ ຂອບໃຈຜູ້ໃຫຍ່ໃຈດີເນາະ ໂດຍ ທີ່ຝາກ ຂອບໃຈຜູ້ໃຫຍ່ໃຈດີ ພໍມາໃຫ້ກຳລັງໃຈບ່າວກຸ້ຍເຮັດຄລິບເຮັດຢູທູບເນາະ ແຕ່ວ່າບໍ່ໄດ້ພໍ້ບ່າວກຸ້ຍ ໄດ້ເຫັນແຕ່ແມ່ລາວບັດນີ້ເນາະ ກໍຊິມອບໃຫ້ນຳແມ່ລາວເລີຍເນາະ ນີ້ ອັນນີ້ເງິນບ່າວກຸ້ຍເດີ. ຂອບໃຈເດີລູກເອີຍ. ຢູ່ດີແມ່ ຊິເອົາໄປຊື້ຫຍັງກໍຊື້ ບ່າວກຸ້ຍບໍ່ວ່າດອກ ອັນນີ້ກໍເງິນຂອງລາວ. ສະບາຍດີພີ່ນ້ອງ ສະບາຍດີ ບັນຍາກາດຍາມເຊົ້າມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ ແລ້ວກໍສະບາຍດີສາວທັນຍາ ສະບາຍດີ ເຫັນລູກ ສະບາຍດີ ສະບາຍດີເດີ ລາວເບິ່ງ ເນາະ. ມື້ນີ້ບ່າວໄທບ້ານນອກກະຊິມາສະພານບຸນໃຫ້ຜູ້ໃຫຍ່ໃຈດີຄືເກົ່າເດີພີ່ນ້ອງ. ມື້ນີ້ກະຊິມາສະພານບຸນໃຫ້ຄອບຄົວທຸກຍາກເນາະ ທີ່ FC ຈາກຝັ່ງໄທເນາະ ຜູ້ໃຫຍ່ໃຈດີຈາກຝັ່ງໄທເພິ່ນກໍຝາກເງິນມາບອກວ່າ ໄທບ້ານນອກ ອັນຝາກເງິນໄປໃຫ້ອັນຄອບຄົວທີ່ທຸກຍາກແດ່ວ່າ ພໍໃຫ້ເຂົາເຈົ້າໄດ້ຊື້ເກືອແປ້ງນົວເນາະ ແລ້ວກະຊື້ໝາກເຜັດພີ່ນ້ອງ. ເພິ່ນກໍໂອນເງິນມາຮຽບຮ້ອຍແລ້ວ ດຽວບ່າວໄທບ້ານນອກກະຊິໄປມອບເນາະ ຢູ່ໃນບ້ານຂອງບ່າວໄທບ້ານນອກເອງນີ້ເນາະ. ນັ້ນກໍຄືສາວປານເນາະພີ່ນ້ອງ. ຖ້າຜູ້ໃດເຄີຍເບິ່ງຄລິບບ່າວໄທບ້ານນອກເນາະ ກໍບ່າວໄທບ້ານນອກເຄີຍຖ່າຍຄລິບສາວປານຕັ້ງແຕ່ດົນແລ້ວພີ່ນ້ອງເນາະ ກະດົນອີ່ຫຼີບໍ່ໄດ້ຖ່າຍນ້ອງເນາະ ບໍ່ໄດ້ຖ່າຍເພິ່ນເນາະ. ຕອນນີ້ກະຊິໄປຫາຖ່າຍເພິ່ນອີກເນາະ ໜ້າເພິ່ນຊິ ໜ້າຊິຢູ່ເຮືອນດອກມື້ນີ້ ດຽວເຮົາກະຊິໄປຫາເພິ່ນຢູ່ເຮືອນເລີຍເນາະ. ໄປບໍ່ທັນຍາ? ໄປ. ນີ້ບັນຍາກາດຕອນເຊົ້າພີ່ນ້ອງເນາະ. ໂອ້ ບັນຍາກາດດີມື້ນີ້ ເພາະວ່າຫຍັງພີ່ນ້ອງ ມື້ວານນີ້ຝົນຕົກເນາະ. ຝົນຕົກ ຝົນຕົກແຮງຢູ່ໃດ໋ມື້ວານນີ້ເນາະ. ໂອ້ ມື້ນີ້ຕື່ນເຊົ້າມາ ອາກາດຕອນເຊົ້າກໍເລີຍອາກາດດີເນາະ. ນີ້ບັນຍາກາດຍາມເຊົ້າເນາະ ຊິໄປຫາສາວປານພີ່ນ້ອງ ບໍ່ຮູ້ວ່າຢູ່ເຮືອນຫຼືບໍ່ເນາະ. ນີ້ມາກະເດັກໆເນາະ ນີ້ທີມງານໄທບ້ານນອກເນາະ ຫຼາຍຄົນໄດ້ມາມື້ນີ້ນີ້. ໂອ້ ສະບາຍດີບ່າວເຂດ. ສະບາຍດີ ບ່າວກະລິນ ບ່າວກະລິນປົບແລ້ວ. ບັນຍາກາດຕອນເຊົ້າ ບັນຍາກາດດີເນາະ ປອດໂປ່ງແຈ່ມໃສ. ນີ້ແມ່ນເຮືອນຊານເນາະ ຂອງສາວປານເນາະ. ຮອດແລ້ວ ແຕ່ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ມື້ນີ້. ນີ້ຜູ້ໃດໃຫ້ເນາະ ແຕ່ເຊົ້າແທ້ບໍ່? ຜູ້ໃດໃຫ້ແຕ່ເຊົ້າແທ້ວະ? ສາວວັນໃຈວ່າໃຫ້. ສາວປານໄປຊັກເຄື່ອງແລ້ວເນາະ ຈັກໜ້ອຍເພິ່ນໜ້າຊິມາແຫຼະ. ນີ້ເຮືອນຊານຂອງເພິ່ນເນາະ ບັນຍາກາດຍາມເຊົ້າ. ໂອ້ ນີ້ໆໆ ທີມງານໄທບ້ານນອກບັດນີ້ເນາະ ໄປຫາຜູ້ສາວບໍ່ເຫັນເນາະ ກັບຄືນແລ້ວບັດນີ້. ໂອ້ ກັບຄືນແລ້ວ ບ່າວກະລິນ ແລ້ວກະບ່າວເຂດ ສາວທັນຍາເນາະ ສາມຄົນ. ດຽວແວະມາເບິ່ງເພິ່ນກຳລັງຕັ້ງເຮືອນເນາະ. ອັນນີ້ຄືວິທີຕັ້ງເຮືອນຢູ່ ສປປ ລາວ ຫຼືວ່າຢູ່ໃນເຂດຊົນນະບົດເນາະ. ກໍຄືນະ ໄມ້ນະບໍ່ຈ້ຳດິນນະພີ່ນ້ອງເນາະ. ເພິ່ນຈະເອົາຕີນເສົາຍາວໆມາຫ້ອງຈັ່ງຊີ້ເດ້ເນາະ. ຖ້າເປັນຢູ່ຝັ່ງໄທ ເຂົາເຈົ້າຈະໃຫ້ເສົານະຈ້ຳດິນເນາະ, ແຕ່ອັນນີ້ນະເສົາບໍ່ຕິດດິນເນາະ, ເຂົາຈະເອົາຕີນເສົາຍາວໆ ແລ້ວກໍມາຫ້ອງເອົາເນາະ. ເປັນເຮືອນຕັ້ງເນາະພີ່ນ້ອງ, ເຮືອນແປ້ນ ແຕ່ວ່າເສົານະຕັ້ງເນາະ, ບໍ່ໄດ້ຈ້ຳດິນເນາະ ປະມານນີ້. ຢູ່ໃນເຂດຊົນນະບົດ ເຂົາເຈົ້າຈະຕັ້ງເຮືອນແບບນີ້ໝົດເລີຍ ເຫັນບໍ່ນີ້? ຈາກເຮືອນເກົ່າຂອງເພິ່ນນີ້ ເຫັນບໍ່ນີ້? ເສົາຈະບໍ່ຈ້ຳດິນເນາະ, ເພິ່ນຈະຕັ້ງເອົາຈັ່ງຊີ້ເນາະ ເຫັນບໍ່? ນີ້ ສະບາຍດີ. ໂດຍ ສະບາຍດີ. ໂອ້ ມາຫາແຕ່ເຊົ້າບໍ່ເຫັນ ໄປໃສເນາະມື້ເຊົ້ານີ້? ໄປຊັກ ໄປຊັກເຄື່ອງ. ຊັກເຄື່ອງຢູ່ຫ້ວຍໃດ? ຢູ່ນ້ຳຫ້ວຍພຸ້ນ. ຢູ່ພຸ້ນບໍ່? ໂດຍ. ໂອ້ ແລ້ວຕອນນີ້? ແລ້ວ. ໂອ້ ເນາະ ກະບໍ່ໄດ້ຖ່າຍຄລິບສາວປານດົນຄືກັນ ກະບໍ່ໄດ້ດົນເດ້ເນາະ ໄດ້ພໍ້ຢູ່ງານດອງຂອງສາວຕາເນາະ ໄດ້ຖ່າຍຊັອດໜຶ່ງ. ເປັນຈັ່ງໃດມື້ນັ້ນ ໄດ້ລຳວົງນຳເຂົາຢູ່ບໍ່? ບໍ່ ເອົາລູກ ຄາເອົາລູກເນາະ. ແມ່ນ ກໍເລີຍບໍ່ໄດ້ລຳວົງນຳເຂົາເນາະ. ໂດຍ. ໂອ້ ເປັນຈັ່ງໃດຊ່ວງນີ້ສະບາຍດີຢູ່ບໍ່? ໂດຍ ສະບາຍດີ. ເສດຖະກິດມັນຕອກມັນຕົ້ນຊ່ວງນີ້ເປັນຈັ່ງໃດ? ເປັນຈັ່ງໃດຊ່ວງຕົ້ນຊ່ວງນີ້ລາຄາ? ບໍ່ໄດ້ຫຼາຍ ໜ້ອຍດຽວ. ໂລເທົ່າໃດດຽວນີ້ເຂົາຊື້? ໂລ 900. 900. ໂດຍ. ໂອ້ 900 ຊິມີແຮງປູກຢູ່ບໍ່ປີນີ້? ກົນແລ້ວບໍ່ມັນເຈົ້າຫຼືຍັງ? ກົນແລ້ວ. ກົນແລ້ວເນາະ. ອໍ ເບິດແລ້ວສວນຂອງເພິ່ນ. ໄດ້ຈັກລ້ານເນາະ? ໄດ້ 2 ລ້ານ. ໄດ້ 2 ລ້ານກີບ. ໂດຍ. ເບິດໄປແລ້ວແມ່ນບໍ່? ແມ່ນ ເບິດຊື້ເຂົ້າກິນແລ້ວ. ເບິດຊື້ເຂົ້າກິນແລ້ວ. ໂດຍ. ໂອ້ ໄດ້ຂ່າວຕອນນີ້ມີໂທລະສັບແລ້ວໄດ໋ຫວາ? ແມ່ນບໍ່? ແມ່ນ ມີແລ້ວ. ໂອ້ ມີຜູ້ບ່າວຄຸຍແລ້ວບໍ່ຈັກແລ້ວບໍ່ຕອນນີ້? ບໍ່ມີ. ບໍ່ມີຄືເກົ່າ. ໂດຍ. ສາເຫດອັນໃດຄືບໍ່ມີນີ້ ເປັນເພາະຫຍັງ? ເພາະເຂົາບໍ່ຮັກ. ເພາະເຂົາບໍ່ຮັກ. ແມ່ນ. ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ຫຼືວ່າມີວຽກຊິໄປບໍ່ມື້ນີ້? ມື້ນີ້ພັກຢູ່. ພັກເນາະ. ໂອ້ ມື້ວານເດຊະ? ມື້ວານກໍໄປແຫຼະ. ມື້ວານນີ້ໄປວຽກເນາະ. ໂດຍ. ເນາະ ນີ້ມື້ວານນີ້ເພິ່ນໄປວຽກ ມື້ນີ້ກະເພິ່ນໄດ້ຢູ່ເຮືອນເນາະ. ເບິ່ງ ລາວມາແຕ່ຊັກເຄື່ອງຊັກຂອງລຽບຮ້ອຍແລ້ວ ແຕ່ງຕົວງາມໆເນາະ. ໄດ້ໂທລະສັບແລ້ວ ຜູ້ໃດມັກມາຈີບມາຄຸຍເອົາເດີພີ່ນ້ອງ. ລາວໂສດແຫຼະ ລາວໂສດແທ້ໆລະ ໂສດຕັ້ງແຕ່ຂ້ອຍໄປຖ່າຍຄລິບພຸ້ນລະເນາະ. ແມ່ນ. ໂອ້ ໂສດຫຼາຍປີແລ້ວ. ໂສດຫຼາຍປີຫຼາຍເດືອນແລ້ວ ຍັງບໍ່ໄດ້ພໍ້ຜູ້ໃດເນາະ. ໂດຍ. ມາມື້ນີ້ກະມາຢ້ຽມມາຢາມຄອບຄົວອັນສາວປານເນາະ ກະດົນແລ້ວ ຕັ້ງແຕ່ຖ່າຍພຸ້ນກະ ຕັ້ງແຕ່ແມ່ເພິ່ນເສຍກະຂ້ອຍກະບໍ່ໄດ້ຖ່າຍຄລິບເນາະ. ໂດຍ. ບໍ່ໄດ້ຖ່າຍເນາະ ກະເຫິງເຕີບແລ້ວພີ່ນ້ອງເນາະ. ເຮືອນຫຼັງນັ້ນຕອນນີ້ຢູ່ຈັກຄົນກໍຕອນນີ້ ເຮືອນຫຼັງທີ່ເຈົ້ານອນນະ? ສາມຄົນ. ສາມຄົນ. ໂດຍ. ມີເອື້ອຍ ເອື້ອຍແລ້ວກັບລູກ. ເອື້ອຍແລ້ວກັບລູກເນາະ. ຄືກັບອ້າຍເຈົ້ານີ້ຢູ່ຕ່າງຫາກກັນແລ້ວບໍ່ຕອນນີ້ ຫຼືວ່າຍັງຢູ່ນຳກັນ ກິນຢູ່ນຳກັນບໍ່? ຢູ່ຕ່າງຫາກ. ຢູ່ຕ່າງຫາກ. ເຂົ້ານ້ຳນີ້ຫາໃຜຫາມັນບໍ່? ແມ່ນ. ໂອ້ ຄືແຍກຍ້າຍກັນຢູ່ແລ້ວ ເພາະວ່າຫຍັງທີ່ແຍກຍ້າຍກັນຢູ່ ຢູ່ກັນຫຼາຍຄົນແລ້ວເນາະ. ແມ່ນ. ທາງອ້າຍເພິ່ນກະມີລູກຫຼາຍແລ້ວ ກັບເມຍເພິ່ນກະເປັນສີ່ຫ້າຄົນແລ້ວ ສາວປານກະເລີຍແຍກກັນຢູ່ບັດນີ້ ເພິ່ນນະຢູ່ກັບລູກນ້ອຍ ແລ້ວກະເອື້ອຍຢູ່ເຮືອນຫຼັງນັ້ນເນາະ. ພີ່ນ້ອງກະບໍ່ຄ່ອຍໄດ້ຖ່າຍວິຖີຊີວິດຂອງສາວປານເນາະ ຖ້າມື້ໃດວ່າງເນາະ ໄທບ້ານນອກຊິໄປອັບເດດຄລິບເພິ່ນໄປຫາຢູ່ຫາກິນ ຈະໄປຊ່ອນປູບໍ່ ຊ່ອນປາບໍ່ ຫາໜໍ່ໝອກໜໍ່ໄມ້ເນາະ. ແມ່ນ. ໄປເບິ່ງໄດ້ຢູ່ບໍ່ວິຖີຊີວິດ? ໄດ້ຢູ່ບໍ່? ໄດ້. ໄດ້ເນາະ ຖ້າເກີດເວລາວ່າງເນາະ. ແມ່ນ. ຖ້າມື້ໃດທີ່ເພິ່ນວ່າງກະຊິໃຫ້ບ່າວໄທບ້ານນອກພາໄປເບິ່ງເນາະ ເພິ່ນໄປຫາໜໍ່ໄມ້ເນາະ. ແລະມື້ນີ້ກະມີອັນຜູ້ໃຫຍ່ໃຈດີທ່ານໜຶ່ງເນາະ ເພິ່ນເບິ່ງຄລິບສາວປານແລ້ວເພິ່ນວ່າສາວປານນະເປັນຄອບຄົວທຸກຍາກເນາະ ແລ້ວກະລ້ຽງລູກເປັນແມ່ຮ້າງອີກ ເພິ່ນຫຼຸໂຕນເນາະ ເພິ່ນເບິ່ງຄລິບແລ້ວເພິ່ນກະຢາກຝາກເງິນໃຫ້ເລັກນ້ອຍ ພໍໄດ້ຊື້ນົມຊື້ໝີ່ຊື້ຫຍັງສູ່ລູກເພິ່ນກິນ. ໂອ້ ໄດ້ຝັນຫຍັງເນາະມື້ຄືນນີ້ ຄືວ່າໄດ້ເງິນແຕ່ເຊົ້າມື້ນີ້? ບໍ່ ບໍ່ໄດ້ຝັນ. ບໍ່ໄດ້ຝັນເນາະ. ໂດຍ. ໂອ້ ຖືວ່າໂຊກດີແລ້ວຊະ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ເນາະ ເພິ່ນວ່າ. ໃຊ່. ຫຼຸໂຕນສາວປານ ເພິ່ນວ່າ ເພິ່ນມາມື້ນັ້ນເພິ່ນເຫັນເຈົ້າຕຳເຂົ້າເດ້ ທີ່ຂ້ອຍເອົາໄປແຈກຜ້າຫົ່ມມື້ນັ້ນນະ ຜູ້ທີ່ມາມື້ນັ້ນກັບບ່າວໝັ້ນ ເຫັນບໍ່? ຈື່ຢູ່ບໍ່? ຈື່ຢູ່. ເພິ່ນວ່າເອົາໄປໃຫ້ເພິ່ນແດ່ເດີວ່າ ເຫັນເພິ່ນເຮັດວຽກໜັກ ແລ້ວກະເບິ່ງຄອບຄົວເຈົ້າແລ້ວ ແລ້ວມາເບິ່ງຕົວຈິງວ່າ ໂອ້ ຄອບຄົວສາວປານຄືທຸກຍາກໃດ ເພິ່ນວ່າ ຫຼຸໂຕນ ແຖມເປັນແມ່ຮ້າງອີກ ຖືກຜົວປະເນາະ. ເພິ່ນກໍເລີຍຝາກມາໃຫ້ເພິ່ນກ່ອນ. ເບິ່ງເງິນກ່ອນ ຈັກຢູ່ທາງໃດ ຢ້ານເຫ່ຍແລ້ວບໍ່ຈັກ. ເຫ່ຍນີ້ແລ້ວ ແລ້ວເຈົ້າບໍ່ໄດ້ໄດ້ເດ້ບາດນີ້. ເພິ່ນວ່າຄົນດຸຄົນໝັ່ນເນາະ ຄົນດີເພິ່ນວ່າ ເພິ່ນກໍເລີຍຢາກເອົາໃຫ້ ພໍເປັນກຳລັງໃຈໃຫ້ຄອບຄົວຂອງເຈົ້າເດີ ສາວປານ. ໂອເຄ. ໂດຍ ຂອບໃຈ ໂດຍ ຂອບໃຈຫຼາຍໆ ຂອບໃຈຜູ້ໃຫຍ່ໃຈດີເນາະ ທີ່ຝາກ ພໍໄດ້ຫາຊື້ນົມໃຫ້ລູກ ແລ້ວກະຊື້ໝີ່ມາມ່າເນາະ ສູ່ຄອບຄົວກິນ ໂດຍ ຊື້ເຂົ້າຊື້ນ້ຳເນາະ ພໍໄດ້ເກັບກັນໄປ ເພິ່ນກະໃຫ້ກຳລັງໃຈສາວປານ ສູ້ໆກັບວຽກກັບງານ ແລ້ວກະບໍ່ຮູ້ໜັງສືເດ້ເນາະ. ແມ່ນ. ຖ້າຜູ້ໃດຢາກຄຸຍນີ້ຕ້ອງເຊັດສຽງເອົາ. ແມ່ນ. ເນາະ ໂອ້ ຕ້ອງບັນທຶກສຽງເອົາເດີ ລາວພິມບໍ່ເປັນ ຖ້າເກີດທັກໄປຫານີ້ ທັກເວົ້າໄປຂຽນພາສານີ້ ລາວບໍ່ຈັກເດີ ຂຽນພາສາໄທບໍ່ ຫຼືວ່າພາສາລາວນີ້ ລາວບໍ່ຈັກ ລາວບໍ່ໄດ້ເຂົ້າໂຮງຮຽນເນາະ. ແມ່ນ. ລືມລະ ຕອນນີ້ອາຍຸຈັກປີເກາະ? ຊາວເທົ່າໃດ? 25. 25 ບໍ່? ໂດຍ. ອໍ 25 ປີເນາະ ຄື 25 ປີນະ ເດັກນ້ອຍເຂົາເອີ້ນວ່າຈັ່ງໃດ? ຖ້າຜູ້ບ່າວລຸ້ນອາຍຸ 15 16 ເຂົາເອີ້ນເຈົ້າລຸ້ນເທົ່າໃດ ແນວໃດ? ເອື້ອຍ. ເອື້ອຍບໍ່? ແມ່ນ. ໂອ້ ແລະບາງຄົນກໍເອີ້ນວ່າຄົນເຖົ້າແລ້ວບໍ່? ແມ່ນ. ອີ່ຫຼີເດ້ເນາະ. ແມ່ນ. ຢູ່ໃນເຂດບ້ານເຮົາ ຜູ້ບ່າວນີ້ອາຍຸ 15 16 ເຂົາເຈົ້າຈະໄປຫາລົມຜູ້ສາວອາຍຸ 13 14 ເນາະ ແລະອາຍຸ 20 ປາຍຄືເຮົາຫັ້ນນະ ຄືຊິບໍ່ມີຄົນລົມເລີຍເນາະ ຜູ້ບ່າວນີ້ເນາະ. ແມ່ນ. ບໍ່ມີໃຜຊິມາແວ່ເລີຍ ຖ້າຊິລົມເຮົາກໍມີແຕ່ອາຍຸ 40 50 ຂຶ້ນໄປແລ້ວເນາະ. ແມ່ນແຫຼະ. ແຕ່ຖ້າຢາກໄດ້ອັນຜູ້ບ່າວອາຍຸ 18 19 ນີ້ ເຂົາບໍ່ລົມແລ້ວ ເຂົາກໍໄປຫາລົມຜູ້ສາວອາຍຸ 14 15 ພຸ້ນແຫຼະ ເນາະ ສາວປານເນາະ. ໂດຍ. ບາດຜູ້ສາວນະອາຍຸ 14 15 ພຸ້ນໄດ້ເອົາຜົວເລີຍເດ້. ແມ່ນ. ເນາະ ຄືສາວປານນີ້ເອົາຜົວຕັ້ງແຕ່ອາຍຸ 10 ເທົ່າໃດ? 10 ຫຼື 20 ແຫຼະ? 20 ແລ້ວເນາະ. 20. ເອີ ອາຍຸ 20 ແລ້ວ ເອົາຜົວອາຍຸ 20 ແລ້ວ ແຕ່ແຖວບ້ານເຮົາສ່ວນຫຼາຍນີ້ຈະເອົາແບບຜົວນີ້ 13 14 ນະ ມີລູກມີເຕົ້າແລ້ວ ວ່າບໍ່? ແລ້ວກະບາງຄົນກະເປັນແມ່ຮ້າງອີກເນາະ. ແມ່ນ. ອາຍຸ 13 ເປັນແມ່ຮ້າງແລ້ວ ໂອ້ ເນາະ ແຕ່ຢູ່ໃນເມືອງນະ ອາຍຸ 25 ຄືຈັ່ງສາວປານນີ້ ຫາກະເປັນຜູ້ສາວຂຶ້ນໃໝ່ ກຳລັງຫາຜູ້ບ່າວແລ້ວ ວ່າຊັ້ນຊະ ຫາຜູ້ບ່າວແລ້ວເນາະ ປະມານນີ້. ແຕ່ຢູ່ໃນເຂດຊົນນະບົດນະ 13 14 ຄືເອົາຜົວກັນແລ້ວເນາະ ພີ່ນ້ອງ ເຂົາຈະເປັນຜູ້ສາວຕັ້ງແຕ່ນ້ອຍໆ ແລ້ວກະລົມຜູ້ບ່າວເລີຍເນາະ. ມັກຜູ້ບ່າວກະໃຫ້ຜູ້ບ່າວມາຂໍແຕ່ງເລີຍ. ແມ່ນ. ນີ້ແຫຼະທີ່ສາເຫດເຂົາເຈົ້າເອົາຜົວກັນງ່າຍເນາະ ຢູ່ໃນເຂດຊົນນະບົດເນາະ ຕັ້ງແຕ່ນ້ອຍເອົາຜົວແລ້ວ. ສາວປານ ດຽວຂ້ອຍກະກັບກ່ອນເດີ. ໂດຍ. ຂອບໃຈຫຼາຍໆ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ເນາະ. ໂດຍ ຂອບໃຈຫຼາຍໆເດີ ໂດຍ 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 ໂດຍ. ໂອເຄ ແຕ່ມື້ໜ້າຢ່າລືມເດ້ ໃຫ້ເຮົາໄປຖ່າຍວິຖີຊີວິດໂຕແດ່ເດີ. ໂດຍ. ຖ່າຍເຈົ້ານະ ຢູ່ແຕ່ເຮືອນບັດນີ້ ເອົ້າ ສາວປານນີ້ບໍ່ໄດ້ເຮັດຫຍັງ ມີແຕ່ເວົ້າບັດນີ້ ລາວເຮັດແທ້ບໍ່ ເຮັດວຽກເຮັດງານນະ. ຈັກໜ້ອຍເຂົາວ່າ ໂອ້ ນີ້ຢູ່ແຕ່ໝ່ອງເກົ່າດອກ ບໍ່ໄດ້ເຮັດຫຍັງ ສະແດງວ່າລາວຂີ້ຄ້ານ ແລ້ວຈັກໜ້ອຍເຂົາຊິວ່າແລ້ວເນາະ. ເອີ ບາດແລ້ວຊິພາເພິ່ນໄປຖ່າຍເພິ່ນເບິ່ງຫາໜໍ່ໄມ້ບໍ່ ສອນປາ ຫຼືວ່າເພິ່ນເສຍຫຍ້າສວນເນາະ. ແມ່ນ. ໂອເຄ ຂອບໃຈຫຼາຍໆ ໄປກ່ອນ. ໂດຍ. ໂອເຄ ຕອນນີ້ກະໄດ້ອອກຈາກເຮືອນຂອງສາວປານແລ້ວເນາະ ກະຊິໄປຫາບ່າວໂກຍຈັກໜ້ອຍ ຢູ່ເຮືອນບໍ່ບ່າວໂກຍ. ອັນນີ້ຄືເຮືອນຊານຂອງບ່າວໂກຍ. ອອກມາຈາກເຮືອນສາວປານກະໄດ້ມາແວ່ເຮືອນຂອງບ່າວໂກຍເນາະ ແຕ່ບໍ່ເຫັນບ່າວໂກຍ ບໍ່ຮູ້ລາວໄປທາງໃດແຫຼະເນາະ. ນີ້ ຖ່າຍຕົງບ່າວໂກຍ. ສະບາຍດີ. ສະບາຍດີ. ໂອ້ຍ ນົບງາມແທ້ເນາະ. ແມ່ນ. ຢູ່ ເກີບກໍບໍ່ໃສ່ ບໍ່ມີເກີບບໍ່? ບໍ່ມີເກີບແລ້ວລູກເອີຍ. ເອີ ດຽວລະລູກຊິເອົາເງິນມາໃຫ້ຊື້ເກີບມື້ນີ້. ເກີບມີແຕ່ກິ່ງໜຶ່ງບໍ່? ຈັກອີໃສ່ແຫຼະ ມາ ມາຂາບໄປແລ້ວ ມາໄປແລ້ວ. ເປັນຈັ່ງໃດ ປູກມັນຕົ້ນແລ້ວແຫຼະ? ຍັງ. ຂາຍແລ້ວບໍ່ມັນ? ຍັງ. ຍັງ. ໂດຍ. ໂອ້ ຄືບໍ່ຂາຍໝົດຊະ ບໍ່ມີເກີບໃສ່? ຂາຍຄາວຽກລູກເອີຍ ບໍ່ໄດ້ຕັດມັນ. ຍັງບໍ່ທັນໄດ້ຕັດລຳມັນບໍ່? ເອີ. ໂອ້ ບອກແລ້ວນະ ບອກໃຫ້ເອົາລູກເຂີຍ ເອົາລູກເຂີຍພຸ້ນ ລູກສາວເພິ່ນປົບໝົດແລ້ວ. ລູກສາວຍັງສອງຄົນເດ້ເນາະ. ໂດຍ. ເອົາຢູ່ບໍ່ ຜູ້ເຂີຍຝັ່ງໄທນະ ເອົາບໍ່? ເອົາອີ່ຫຼີນີ້ ເອົາເນາະ. ມີໃຜມັກກໍເອົານະ. ຄັນມີຄົນມັກກໍເອົາ. ໂດຍ. ຄົນເຖົ້າກໍເອົາບໍ່? ເຖົ້າກໍເອົາ. ເອີ ຕາບໍ່ເຫັນຮຸ່ງເດ້. ຕາບໍ່ເຫັນຮຸ່ງກໍໄດ້ແຫຼະ. ເອີ ໂອ້ ຊັ້ນໆກໍຄັກແລ້ວເນາະ. ເນາະ ເຮັດກິນມື້ນີ້ ເຮັດຫຍັງກິນມື້ນີ້? ບໍ່ມີ ຍັງບໍ່ທັນກິນເຂົ້າ. ຍັງບໍ່ທັນກິນເຂົ້າເຊົ້າເລີຍ. ໂອ້ ກໍດຽວມີໜໍ່ໝອກໜໍ່ໄມ້ແກງ? ບໍ່ມີ. ບໍ່ມີເນາະ. ອໍ ພຸ້ນລູກສາວນະ ບໍ່ກ້າລົງແຕ່ເຮືອນ. ລົງມານະແມ່ ຊິເອົາເງິນໃຫ້ນີ້. ເອົາ ເອົາລົງມານີ້ ເບິ່ງ. ໂອ້ ສາວໂສດເດ້ຫັ້ນ. ມື້ນີ້ກະມີຜູ້ໃຫຍ່ໃຈດີເນາະ ທ່ານໜຶ່ງ ເພິ່ນບອກວ່າເອົາໄປໃຫ້ບ່າວໂກ້ຍແດ່ ແຕ່ວ່າບ່າວໂກ້ຍບໍ່ເຫັນ ກໍໄປຝາກເນາະ ເອົາຝາກໃຫ້ນຳແມ່ລາວ ໄປໃຫ້ນຳບ່າວໂກ້ຍຈັກໜ້ອຍ ລາວຊິບໍ່ໃຫ້ແມ່ລາວເນາະ. ລາວໃຫ້ຢູ່ບໍ່ແມ່ເງິນນະ? ຄັນລູກໄດ້ກໍລູກໃຫ້. ບໍ່ ຄັນລາວໄດ້ເນາະ ເອົາໃຫ້ບໍ່? ໃຫ້ ໃຫ້ເນາະ. ໂດຍ. ດຽວມື້ນີ້ຊິເອົາໄປໃຫ້ນຳເຈົ້າເລີຍເດີ. ບໍ່ເຫັນລາວ ລາວໄປໃສແຫຼະ? ຈັກໄປໃສແຫຼະ ບໍ່ເຫັນເນາະ. ແມ່ນ. ບໍ່ແມ່ນໄປລົມຜູ້ສາວແລ້ວບໍ່ຈັກ? ຈັກແຫຼະລູກເອີຍ ຈັກມັນໄປໃສ ໄປຫຼິ້ນແຖວບ້ານນີ້ແຫຼະ. ຕອນນີ້ກະບ່າວໂກ້ຍບໍ່ເຫັນເນາະ ກະມີຜູ້ໃຫຍ່ໃຈດີຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ກຳລັງໃຈບ່າວໂກ້ຍເຮັດຄລິບເຮັດຢູທູບເນາະ ແຕ່ວ່າບໍ່ໄດ້ພໍ້ບ່າວໂກ້ຍ ໄດ້ເຫັນແຕ່ແມ່ລາວບັດນີ້ເນາະ ກະຊິມອບໃຫ້ນຳແມ່ລາວເລີຍເນາະ ນີ້. ອັນນີ້ເງິນບ່າວໂກ້ຍເດີ. ຂອບໃຈເດີລູກເອີຍ. ເອີ ຢູ່ດີແມ່ ຊິເອົາໄປຊື້ຫຍັງກໍຊື້ ບ່າວໂກ້ຍບໍ່ວ່າດອກ ອັນນີ້ກໍເງິນຂອງລາວ. ໃຈຢູ່ດີແມ່ແຮງ. ເອີ ເພິ່ນວ່າບໍ່ມີແນວກິນ ມື້ນີ້ໄປຊື້ຂອງກິນແລ້ວແຫຼະ. ເອີ ນີ້ເຮົາໄດ້ໄປຊື້ປາຫວຽດນັ້ນແຫຼະລູກ. ຊື້ປາຫວຽດເນາະ. ແມ່ນ. ປາລາວບໍ່ຊື້ບໍ່? ລາວກໍບໍ່ໄດ້ຂາຍ. ເອີ ມີແຕ່ຄົນຫວຽດມາຂາຍຢູ່ໃນນີ້ເນາະ. ຄົນຫວຽດກໍຕັ້ງຮ້ານຢູ່ບ້ານເຮົານີ້. ໂອ້ ກໍເລີຍຊື້ປາຫວຽດ. ແມ່ນ. ໂດຍ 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 ໂດຍ. ເອົາ ຂອບໃຈຫຼາຍໆ. ເອີ ຂອບໃຈຫຼາຍໆ. ໂດຍ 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 ໂດຍ. ເອົາ ຂອບໃຈຫຼາຍໆ ຂ້ອຍໄປກ່ອນເດີ. ແມ່ນແຫຼະ. ບາຍບາຍ. ບອກບ່າວໂກ້ຍນຳໄດ້ວ່າ ເຈັບບໍ່ໃຫ້ໄດ້. ເອີ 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 ບອກບ່າວໂກ້ຍໄດ້ວ່າ ບ່າວຫຼ້າເອົາເງິນໃຫ້ແລ້ວເດີ. ຕື່ນໄດ້ງວດລ້ານ. ເຈົ້າ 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 ເຈົ້າ. ແຮງເດີ. ໂດຍ ສາທຸເນາະ. ແມ່ນແຫຼະ. ໂອເຄ ຕອນນີ້ກໍໄດ້ມອບເງິນໃຫ້ບ່າວໂກ້ຍແລ້ວເນາະ ແຕ່ກໍບໍ່ໄດ້ພໍ້ລາວ ບໍ່ຮູ້ລາວໄປໃສເລີຍພີ່ນ້ອງ ມາແຕ່ເຊົ້າກໍບໍ່ເຫັນເນາະ ກໍເລີຍຝາກນຳອີ່ແມ່ເພິ່ນໄປເນາະ. ເພິ່ນມາແຕ່ເກັບໜໍ່ໄມ້. ໂອ້ ໄດ້ຫຼາຍແທ້ພີ່ນ້ອງ. ປາໂຕ ຄັກແທ້ວະ. ຂອງຂວັນ. ອັນນີ້ແມ່ນຫຍັງວະ? ໜ້າຈິນດາກະ ໃບຢານາງເນາະ. ນີ້ ໄປຫາໃສວະ? ໄປຫາໃສໜໍ່ໄມ້ນີ້? ຢູ່ໄຮ່. ຫຼາຍແທ້ເນາະ ເພາະວ່າຝົນຕົກອອກມື້ຄືນນີ້ພີ່ນ້ອງເນາະ ໜໍ່ໄມ້ກໍເລີຍອອກຫຼາຍເນາະ. ເງິນທີ່ຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນຝາກໃຫ້ບ່າວໄທບ້ານນອກໄປໃຫ້ສາວປານກັບບ່າວໂກ້ຍເນາະ. ບ່າວໄທບ້ານນອກກະເອົາໃຫ້ເປັນທີ່ລຽບຮ້ອຍແລ້ວເດີ. ຕອນນີ້ກະເອົາໄປໃຫ້ເພິ່ນລຽບຮ້ອຍແລ້ວ. ກະບ່າວໂກ້ຍກໍບໍ່ໄດ້ພໍ້ຢູ່ເຮືອນເນາະ ກະໄດ້ພໍ້ແຕ່ແມ່ເພິ່ນ ກໍເລີຍຝາກເອົາໄປໃຫ້ນຳແມ່ເພິ່ນເນາະ. ສາວປານກະເພິ່ນຫາກະມາແຕ່ຊັກເຄື່ອງພໍດີເລີຍເນາະ ກະເວົ້າຫຍອກເວົ້າຫົວເພິ່ນຈັກໜ້ອຍເນາະ ກໍເລີຍຕອນນີ້ກະໄທບ້ານນອກກັບເຮືອນແຫຼະເນາະ. ອັນນີ້ຄືເຮືອນຊານຂອງໄທບ້ານນອກເນາະ ແລະອີກເງິນຈຳນວນນີ້ເນາະ ເພິ່ນບອກວ່າໃຫ້ບ່າວໄທບ້ານນອກນະ ໄປໃຫ້ສາວຈ້ອຍ ສາວອ້ອຍ ແລະກະບ່າວບຸນຕາເນາະ ແຕ່ບ່າວໄທບ້ານນອກນະ ຄາວຽກຄາງານນະ ຊິບໍ່ໄດ້ໄປຫາສາວຈ້ອຍ ສາວອ້ອຍ ແລະກະບ່າວບຸນຕາເນາະ. ກະບ່າວໄທບ້ານນອກກະຊິໄປຝາກໃຫ້ບ່າວໂກ້ຍໄປທຳຄລິບເນາະ ບາດບ່າວໂກ້ຍ ເພາະວ່າບ່າວໂກ້ຍມື້ນີ້ເພິ່ນຊິເດີນທາງໄປເມືອງນອງເນາະ ແຕ່ວ່າບ່າວໄທບ້ານນອກຄາວຽກເນາະ ກໍເລີຍຢາກຝາກໃຫ້ບ່າວໂກ້ຍໄປເຮັດຄລິບ ແລ້ວກະໄປມອບໃຫ້ອັນສາວຈ້ອຍ ສາວອ້ອຍ ແທນບ່າວໄທບ້ານນອກເດີ ອ້າຍແພນເນາະ. ມື້ນີ້ນ້ອງນະຄາວຽກ ກໍເລີຍບໍ່ໄດ້ໄປນຳບ່າວໂກ້ຍເນາະ ຊິໃຫ້ບ່າວໂກ້ຍເປັນຜູ້ຝາກໃຫ້ ແລ້ວກະເຮັດຄອນເທັນນ້ອງເດີ. ດຽວຊິແຊຄລິບວິດີໂອໃຫ້ອ້າຍເບິ່ງເນາະ. ບ່າວໄທບ້ານນອກໄດ້ຮັບຂ່າວວ່າ ມື້ວານນີ້ຢູ່ຝັ່ງໄທເຂົາເຈົ້າບອກວ່າແຜ່ນດິນໄຫວເນາະ ແລ້ວກະແຜ່ນດິນໄຫວສະເທືອນແຮງເພິ່ນວ່າເນາະ ແລ້ວກະເບິ່ງຕາມຄລິບ ແລ້ວກະຕາມເຟສເນາະ ມີຕຶກສູງໆນະ ລົ້ມ ແລ້ວກະຫັກສະຊາຍເລີຍພີ່ນ້ອງເນາະ ຖະຫຼົ່ມທະລາຍເບິດເລີຍເນາະ ເສຍຫາຍໄປຫຼາຍຢ່າງຫຼາຍເຕີບເນາະ. ບ່າວໄທບ້ານນອກຂໍໃຫ້ທຸກຄົນປອດໄພເດີ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທເນາະ ແລ້ວກະ FC ທຸກຄົນທີ່ຢູ່ຝັ່ງໄທ ກະຢາກໃຫ້ປອດໄພເນາະ ຂໍໃຫ້ຢູ່ດີມີແຮງ ແລ້ວກະປອດໄພຈາກເກີດອຸບັດຕິເຫດເນາະ ແຜ່ນດິນໄຫວເນາະ ພີ່ນ້ອງທຸກຄົນປອດໄພ ແລ້ວກະໄປເຮັດວຽກເຮັດງານເປັນປົກກະຕິເນາະ ພີ່ນ້ອງ. ມາ ຕອນນີ້ບ່າວໄທບ້ານນອກ ອັນ ຊິພາພີ່ນ້ອງມາເບິ່ງສາວຕີກຳລັງປອກໜໍ່ໄມ້ເນາະ. ສາວຕີອອກໄປຫາໜໍ່ໄມ້ແຕ່ເຊົ້າເນາະ ຕັ້ງແຕ່ 6 ໂມງ ຫຼືວ່າ 5 ໂມງປະມານນີ້ແຫຼະ. ຕອນນີ້ເພິ່ນມາແລ້ວ ເພິ່ນໄດ້ໜໍ່ໄມ້ຫຼາຍໆ ພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ ເພິ່ນກຳລັງປອກຢູ່ທາງພຸ້ນ. ໂອ້ ມື້ນີ້ໄດ້ແນວຂອງກິນແຊບແລ້ວເນາະ. ນີ້ໜໍ່ໄມ້ ນີ້ທາຍາເຂດ ຊອງນະ ໜໍ່ໄມ້ນີ້ ໜໍ່ໄມ້ຊອງ ນີ້. ໂອ້ ໜໍ່ໄມ້ຫາກະອອກທຳອິດນີ້ແຫຼະ ແຊບເນາະພີ່ນ້ອງ. ມັນອອກດົນແລ້ວມັນກໍບໍ່ແຊບເດ້ ກິນຕະຫຼອດກໍເບື່ອຄືກັນ. ອັນນີ້ມັນ ໜໍ່ໄມ້ນະມີໜ້ອຍເນາະ ມີໜ້ອຍຖືວ່າແຊບອີ່ຫຼີລະ. ມື້ນີ້ຊິໄດ້ແກງໜໍ່ໄມ້ແຊບໆສູ່ພີ່ນ້ອງກິນນຳກັນອີກເດີ.